ກມຸໃສ່. ມາພີ່ນ້ອງເອີຍ ກັບມາເບິ່ງລອບຄ່ຳໆເນາະ ກັບບັນຍາກາດຄຶ້ມຟ້າຄຶ້ມຝົນເຮົານີ້ພີ່ນ້ອງເອີຍ ຕົກຢ່າງດຽວເລີຍເນາະ. ເອົາ ໄດ້ຈັກບານ ຍັງຈັກບານພີ່ນ້ອງເອີຍເນາະ ແຕ່ວ່າທີ່ແນມເຫັນນີ້ຍັງເຫຼືອສີ່ໃບເນາະ ຍັງບໍ່ໄດ້ໃສ່ ແຕ່ວ່າບໍ່ຮູ້ວ່າຝັ່ງນັ້ນເພິ່ນໃສ່ແລ້ວແລ້ວຫຼືບໍ່ພີ່ນ້ອງເອີຍເນາະ. ກະເອົາ ຕິດຕາມເບິ່ງນຳກັນອີກຄັ້ງໜຶ່ງເນາະ. ເອົາ ສະບາຍດີຕອນຄ່ຳໆເດີພີ່ນ້ອງເອີຍເນາະ. ມາເບິ່ງຊ່າງເພິ່ນດຳເນີນການຄືເກົ່າຄືເດີມພີ່ນ້ອງເອີຍເນາະ. ເປັນຈັ່ງໃດ ບັນດົງບັນໄດເຮົາເຮັດຮອດໃສແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ເພາະວ່າຕອນນີ້ກະໄດ້ເອົາກ້ອນອິດບລັອກມາກໍ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ກໍ່ບັນໄດເນາະ ທັງໄດ້ເອົາດິນມາເທຂອບໃສ່ ແລ້ວກໍຈັ່ງຊິໄດ້ເທເນາະ. ເພິ່ນກໍຍັງແອດໆຢູ່ພີ່ນ້ອງເອີຍ ສົງໄສຍັງບໍ່ແລ້ວເນາະ ກຳລັງເຮັດໂຕບັນໄດເນາະ. ໂອ້ ໂຕນີ້ພີ່ນ້ອງເອີຍ ໃສ່ລູກເກັງບັນໄດ. ສວຍງາມແລ້ວພີ່ນ້ອງເອີຍ. ບໍ່ແຫ້ງດອກມື້ນີ້ເນາະ ຈະໄດ້ຫາຂີ້ດິນມາໃສ່ອີກເດ້ເນາະ. ຂີ້ດິນມາໃສ່ນີ້ເນາະ. ເອົາ ແຮ່ນີ້ເພິ່ນໄປໃສ່ຫຍັງແດ່ແລ້ວນີ້ ຄືເບິດລະ ຄືຍັງບໍ່ທັນໄດ້ໃສ່ຫຍັງ. ສະບາຍດີ ສະບາຍດີເນາະ ຄືຫາກະກໍ່ຂຶ້ນມາ ຫຶ ເພິ່ນໄປຖອກໃສ່ຕົວນັ້ນບໍ? ຫຶ ເພິ່ນໄປຖອກໃສ່ຕົວນັ້ນບໍ ແຮ່ ແມ່ນບໍ່? ເນາະ ມັນຍວດໆຢູ່ພີ່ນ້ອງເອີຍເນາະ ສຽງດັງເດ້ຢູ່ເທິງນີ້ພີ່ນ້ອງເອີຍເນາະ. ກຳລັງໄລ່ເຮັດໂຕບັນໄດຢູ່. ຕິດນີ້ໜ້າຈະເຫຼືອແຄ່ສີ່ໃບນັ້ນແຫຼະ ເບິ່ງແຫຼະພີ່ນ້ອງເນາະ. ຂຶ້ນໄດ້ແລ້ວເນາະ. ເອີຍ ອັນນີ້ດຽວເພິ່ນກໍລູບໜ້າມັນເນາະ. ໂອ້ ເປັນຫຍັງແອດແອດເລີຍເດີພີ່ນ້ອງເນາະ. ເນາະ ສຽງກົບດັງຍວດໆ. ເລົາແລ້ວບໍ່? ໂອ້ ແລ້ວລະບໍ່ນີ້? ໂອ້ ເກັບຂີ້ຝຸ່ນ ຂີ້ເຫຍື້ອຂີ້ຕອງເນາະ. ໂອ້ ຕ້ອງເນາະ. ໂອ້ ບໍ່ໄດ້ແລ້ວ. ຕ້ອງໃສ່ກະເປົາເນາະ. ແມ່ນ ໂອ້ຍ ອັນນີ້ເພິ່ນເລົາ ນັ່ງຢູ່ຫຍັງນະ? ຮະ ຊ່ອຍນ້ອງເພິ່ນເດ້. ຮຸບ ຮຸບ ເອົາ ຮຸບ. ໂອ້ ບໍ່ໄດ້ ຊ່ອຍນ້ອງເພິ່ນກ່ອນ. ເອົາ ກວາດ ກວາດ ກວາດໃສ່ ກວາດໃສ່. ອັນນີ້ສະເພາະ ເອົາໄວ້ເຜົາເຮັດບຸນນີ້. ສະເພາະຫ້ອງດຽວບໍ່ນີ້ນະ ຫຼືວ່າເບິດທຸກຫ້ອງ? ແມ່ນ ສະເພາະຫ້ອງດຽວ. ໂອ້ ຫຼາຍປານນີ້ຕິ ຫ້ອງດຽວນະ. ໄມ້ເບິດໄປນຳນີ້ກໍພໍແຮງແລ້ວຕິ. ເບິດໄປຕົ້ນໜຶ່ງ. ອໍ ເນາະ. ເອົາ ເປັນສວຍງາມໄປເລີຍເນາະ. ປົກກະຕິແລ້ວ ມັນພຽງຄັກເນາະ. ແມ່ນ. ເຮົາເລົາແບບນີ້ ພຽງຄັກ. ເພາະວ່າມັນໄດ້ເລົາຕອນປູແລ້ວເດ້ເນາະ. ເບິດເລີຍບາດດຽວ. ເອົາ ເອົາ ຊ່ອຍໆ ມາເບິ່ງ. ຕັກແລ້ວກະຖອກລົງນີ້ແລ້ວບໍ່? ຖິ້ມແລ້ວ ປັນເກົ່າແລ້ວ. ຄັນຊິເອົາກະສອບມາໃສ່ຫຍັງເນາະ? ເບິ່ງທາງລ່າງຫັ້ນແຫຼະ ແນມຂຶ້ນມາ ເຂົ້າຕາໄຫ້ບັດໄປເຮັດໄດ. ເຮົາໃຫ້ຫົວໄດ້ເນາະ ນ້ອງປັອບ. ສະບາຍດີເດີ ລາວບຸນ. ເອົາ ເພິ່ນເກັບຫຍັງມາທາງໃນນີ້? ກໍທາງນອກນີ້ແລ້ວລະບໍ່? ເອົາແລ້ວ ແລ້ວທາງນອກເນາະ. ແລ້ວບໍ່ລະ? ໂອ້ ຍັງເຫຼືອນັອດເນາະ ທັນໄດ້ໃສ່ ໂຕນີ້ສອງບານເນາະ. ຂາດນັອດ ພໍດີວ່າບຸນໄປຊື້ມາໃຫ້ເພິ່ນຢູ່ກີ້ນີ້ເນາະ. ແມ່ນໄປຊື້ນັອດມາໃຫ້ເພິ່ນຢູ່ ມາໃຫ້ເພິ່ນຍິງໆໃສ່ແລ້ວລະບາດນີ້ ນັອດມັນເບິດ. ກໍເລີຍເຮັດຕົວບັນໄດກ່ອນເນາະ. ດັງຍວດໆ ຄືມັນຢາກຕາຍຊ້ຳ ສຽງກົບກໍໄດ້. ໃຫ້ໂຕອັນລາວບັນໄດ. ສຽງດັງຢູ່ຫວ ຢູ່ຫວ ຄືມັນອັນນ່າຊິຫຼຸດໄດ້ບໍ່? ຫຍັງ? ສຽງກົບນະ. ອໍ ມັນລະເບີດໃສ່ກະແລັບ. ດີມັນເລີຍ ດີມັນເນາະ. ສຽງດັງຍົວໆ ກີ້ນີ້. ຮ້ອຍ. ເອັນບໍ່? ບໍ່. ໂອ້ ຂາດນັອດບໍ່? ນັອດບໍ່ພໍເນາະ. ລຸງໜວດເອົານັອດມາໃຫ້ເພິ່ນເດີ ຢູ່ລົດ. ຊື້ມາແລ້ວກີ້ນີ້. ແລ່ນໄປຊື້ນັອດມາໃຫ້ແລ້ວກີ້ນີ້. ລຸງໜວດເອົາມາໃຫ້ເພິ່ນ ເພາະວ່ານັອດເບິດເນາະ. ນີ້ເອົານັອດມາໃຫ້ເພິ່ນແລ້ວກໍຕິດແລ້ວເລີຍນະມື້ນີ້ເນາະ. ຈົບມື້ນີ້ພີ່ນ້ອງເອີຍ. ນີ້ຍັງປັດອອກຢູ່ເດ້ເນາະ ອອກຢູ່ເນາະ. ມັນບໍ່ທັນ ຍັງບໍ່ທັນແຫ້ງປານໃດ. ນີ້ເພິ່ນກຳລັງເອົາຂຶ້ນມາເນາະ. ສຽງດັງແນ່ພີ່ນ້ອງ ຢູ່ກັບກົບກັບຂຽດ ສຽງດັງຍົວໆ. ມາ ເອົາເນາະ ຄືຊິພໍເນາະ. ຈັບບານ ເຫຼືອສີ່ໃບເອງເນາະ ສີ່ໃບ. ຕິດແລ້ວເລີຍນະມື້ນີ້ເນາະ. ໄດ້ອັນນັ້ນນະ ຫັນເນາະ. ຊັ້ນກໍແລ້ວແລ້ວ ຊັ້ນກໍແລ້ວແລ້ວລາວວ່າເນາະ ນັອດລາວຂາດແດ່. ເອົາ ລາຍລະອຽດດຽວຄ່ອຍເກັບໄປເນາະ. ມີແຕ່ແນວຂາດຄືວ່າແຫຼະ. ແມ່ນກ່ອນ ຮະ? ແລ່ນລູບອັນນີ້ບໍ່? ບໍ່ໃຫ້ມັນເປັນຫຼ່ຽມ. ເປັນຫຼ່ຽມເນາະ. ໂຍ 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 ໂຍໄວ້ ໂຍໄວ້. ຖ້າວ່າຄົນບໍ່ມີເຄື່ອງມືກໍຊິໃຊ້ ກົບ ວ່າແລ້ວ. ສະບາຍດີເດີ. ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີ ໂດຍ ໂດຍ ສະບາຍດີເນາະ. ໄປ ເອີ ເອົານັ້ນແຫຼະ. ໄປ ມາທາງນີ້ດອກເຮົາ. ເອົາແບບໃດ? ມຸມງາມກວ່າ. ມຸມບໍ່ງາມບໍ່? ມຸມງາມກວ່າ. ເອົາມຸມໃດ? ປົກກະຕິ ປົກກະຕິຕີແນວໃດຊະ? ຕີແບບມຸມ ເນາະ. ຕອນນີ້ຍັງທັນແລ້ວ ມັນກະເປັນໂລເລະໂລເລະແດ່. ເອົາ ກໍແລ້ວແຫຼະ ບໍ່ກີ່ມື້ກໍແລ້ວແຫຼະ. ຕອກມຸໃສ່. ໃສ່ຈັກອັນ? ໃສ່ຈັກ ສອງບໍ່? ມີສອງອັນ. ນີ້ກຳລັງແລ່ນຮອດເຕີມາຕິດໃສ່ຕົວນີ້ຢູ່. ຢູ່ກັບສຽງກົບສຽງດາ ມັນຊິສຽງດັງແນວນີ້ພີ່ນ້ອງເອີຍເນາະ. ບໍ່ໄດ້ງຽບເດ້ ມີແຕ່ເຄື່ອງໄມ້ເຄື່ອງມື. ນີ້ມັນແຫ້ງ ເອົາຜ້າເຊັດອອກເນາະ ກະອອກແດ່ບໍ່ອອກແດ່ແຫຼະ ເພາະວ່າສີມັນຕິດ ຕິດແດ່ມັນກະຊິມົນໆນະບາດນີ້ ເພາະວ່າເພິ່ນໄປທາສີທັບເນາະ. ທາສີທັບ ມັນເລີຍບໍ່ແຫ້ງເພິ່ນ. ເຮືອນຕະໂລຄັນໜຶ່ງ ຈັກສະປີດໃໝ່ເລີຍ ບໍ່? ໂດຍ ຊອຍແມ່ແປດນັ້ນເດ້ ໜັກ. ໂດຍ ໂດຍ. ບໍ່ ຈັກສະປີດ ຈັກສະປີດ ຈັກ ອັນປັດ ຊອຍເດ້ ຈັກ ອໍ ອັນຊອຍນະ. ໂດຍ ໂດຍ. ອີກສອງມື້ນະເນາະ ຄຳວ່າແລ້ວ ບໍ່ແລ້ວກໍເນາະ. ໂດຍ. ຫຼືວ່າມື້ອື່ນເນາະ? ມື້ອື່ນ ມື້ອື່ນເພິ່ນບໍ່ໄດ້ໄປແລ້ວ. ຫຶ? ມື້ອື່ນພັກບໍ່? ໂດຍ. ຈັກມື້? ສອງມື້. ສອງມື້ເລີຍ? ໂດຍ. ບໍ່ໄດ້ມາສອງມື້? ວັນພຸດກັບວັນພະຫັດບໍ່ໄດ້ມາ. ເອີ ມາແຕ່ມື້ນີ້ ແມ່ນມື້ອື່ນກັບມື້ຮືບໍ່ໄດ້ມາເນາະ? ມື້ອື່ນມື້ຮືບໍ່ໄດ້ມາ. ຖືວ່າຢຸດກ່ອນເນາະ. ມື້ອື່ນຢຸດພີ່ນ້ອງ ຢຸດສອງມື້ເນາະ ຊ່າງບໍ່ໄດ້ມາ. ແລ້ວ ແລ້ວກໍແມ່ນຢູ່ໃນລະຫວ່າງລໍບາດນີ້. ເນາະ. ມາກໍພໍດີກັບບານໃຫຍ່ ມາກໍພໍດີ. ຮະ? ມາພໍດີບານໃຫຍ່ມາບໍ່? ເອີ ອໍ ຄັນສົມມຸດວ່າມາມື້ອື່ນກໍບໍ່ມີຫຍັງເຮັດ ເນາະ ກໍພໍກະເທີນອີກ ພໍກະເທີນອີກເນາະ. ອໍ ຄັນມາກໍແມ່ນມາເຮັດບ້ານ ເຂົ້າບ້ານ. ໂດຍ. ເອົາ ເຮັດຕົວນີ້ກ່ອນບາດນີ້ເນາະ ໃຫ້ມັນງາມກ່ອນບາດນີ້ ແລ່ນຕົວນີ້ບາດນີ້ ນີ້ ຕົວນີ້ກ່ອນເນາະ. ບໍ່ແລ່ນນີ້ມັນເປັນຫຼ່ຽມເດ້ ບໍ່ງາມ ເປັນຫຼ່ຽມ ເຮົາຕ້ອງເຮັດໃຫ້ມັນເປັນຫຼ່ຽມ. ມື້ອື່ນວັນຢຸດ ຄ່ຳຄືນນີ້ບານໃສ່ແມ່ນມາເຮັດເລີຍມື້ອື່ນເນາະ. ບານມື້ນີ້ກໍເລີຍຢຸດເລີຍເນາະ. ມື້ອື່ນຊ່າງຢຸດນະ. ລາວບອກແລ້ວບໍ່? ສອງມື້ ຊ່າງຢຸດສອງມື້ເນາະ ສອງມື້ເລີຍ. ເອົາ ກວາດ ກວາດ ກວາດ. ອັນນີ້ນີ້ ພໍເຮົາກວາດເບິດພຸ້ນພີ່ນ້ອງເອີຍ ມັນຊິຮູ້ສຶກວ່າງາມ ແລ້ວກະປູສາດນີ້ ໂອ້ ຄັກອີ່ຫຼີເນາະ. ແຕ່ບໍ່ປູກະຍັງງາມແຫຼະ ເພາະວ່າເຮົາເຫຼົານຳຫຼັງເດ້ເນາະ. ມັນຄືໄມ້ແຫ້ງນີ້ ຊອດເປັນຫົນຮູ ມັນແຈບຄັກເນາະ. ເອົາ ຍິງໄດ້ທາງນັ້ນພີ່ນ້ອງເອີຍເນາະ. ທາງພໍ່ລາວກໍກຳລັງເກັບລາຍລະອຽດທາງນີ້ຢູ່. ມັນເປັນຄົມ. ມາ ລົງກ່ອນຊະພີ່ນ້ອງເອີຍ ສຽງມັນດັງເນາະ. ອັນນີ້ຕ້ອງຫາດິນມາໃສ່ກ່ອນ ລະຫວ່າງເພິ່ນບໍ່ມາມື້ອື່ນນີ້ເນາະ. ມາມື້ອື່ນເພິ່ນບໍ່ໄດ້ມາ. ຕ້ອງຫາຂຸດດິນໃສ່ເດ້ເນາະ ແຖວນີ້ນັ້ນນີ້ເນາະ. ຂຸດດິນໃສ່. ເອົາ ສຽງງຽບແດ່ພີ່ນ້ອງເອີຍ. ສຽງງຽບແດ່ ເພາະວ່າສຽງມັນດັງຢູ່ເທິງເລີຍພີ່ນ້ອງເອີຍ. ເອົາ ຄຶ້ມຟ້າຄຶ້ມຝົນມາອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ຈັກໜ້ອຍກໍຕົກແລ້ວນີ້ເນາະ ຄຶ້ມຟ້າຄຶ້ມຝົນນີ້ ໂອ້ຍ ຍາກຫຼາຍ ຍາກຫຼາຍເນາະ. ເອົາຊະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ເນາະ. ພໍດີແລ່ນໄປຊື້ນັອດໃໝ່ເພິ່ນກີ້ນີ້ເນາະ. ພໍດີລຸງໜວດລາວເອົາໃຫ້ແລ່ນໄປຊື້ນັອດເລີຍ ແລ່ນໄປຊື້ນັອດໃໝ່ເພິ່ນ. ພໍດີນັອດເບິດເນາະ ແຕ່ວ່າມື້ອື່ນສອງມື້ເນາະ ຢຸດ ກໍແມ່ນພຸ້ນລະ ຖ້າບານປະຕູບານໃຫຍ່ມາເນາະ. ເອົາ ງົບນຳບ່າວບຸນເບິດແລ້ວ ບໍ່ມີຫຍັງແລ້ວພີ່ນ້ອງເນາະ. ມີແຕ່ວ່າອັນໃດຂາດບໍ່ພໍ ກໍແມ່ນເປັນທາງໃດມີງົບປະມານທີ່ເຫຼືອເນາະ ໄດ້ຊື້ມາໃຫ້ອີ່ຫຍັງກະ ບ່າວບຸນແມ່ນບໍ່ມີຫຍັງແລ້ວ ອີ່ຫຍັງຂາດກະແມ່ນບໍ່ໄດ້ຊື້ແລ້ວບາດນີ້ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບາຍບາຍພີ່ນ້ອງ ສະບາຍດີ.